ກະມຸຕູກະມຸອີ ຍຸງມະຕາຍເດ້ງ ປະລອຈະມືກະມຸ ຕີຕາລາວ ຕາໄທ ຕາຝຣັ່ງ ອັງກິດ ກະແຕ ເທີມື ເທີມືກອດກະມຸອີ ໃນຄລິບວິດີໂອກີ ເອື້ອຍຈະກະອະທິບາຍຄືນສຳລັບສະຫຼະລະກະມຸ ສະຫຼະອຶ ສະຫຼະອື ໂດຍສະເພາະສະຫຼະອຶກໍຈະຂຽນໂດຍ W ຂີດ ແລະກໍສະຫຼະອືກໍຄື W ບາໂຕເນາະ ແຕ່ເວລາທີ່ນ້ອຍເຮົາຂຽນຕົວຈິງ ປະກອບກັບຕົວສະກົດຈະອຳອາເລີຍ ພະຍັນຊະນະ ພ້ອມດ້ວຍສະຫຼະ ແລະ ຕົວສະກົດ ແຕ່ຖ້າເມື່ອສະຫຼະ ສະຫຼະອຶ ສະຫຼະອື ຈະອຳອາເນາະ ຈະອຳຂຽນເລີຍ ຢ່າງເຊັ່ນ ຫືເຍືອມ ດະລະຫວ່າງກາງຕົວຂີນີ້ນະ ລະຫວ່າງກາງຕົວ H ກັບຕົວ R ຕົວ W ກໍຄືຫືນີ້ແຫຼະ ກໍຄືສະຫຼະອຶນີ້ W ມວຍໂຕນີ້ແຫຼະ ແຕ່ວ່າມັນຕັດລຽນເນາະ ເຊິ່ງໂອເຕືອງຄຳສັບ ປະມານສອງສາມຄຳສັບທີ່ຈະກາຍອັນພໍສັງເກດແຍງລາວຊະ ເວລາທີ່ເນາະຂຽນນີ້ອຳອາ ສະຫຼະອຶ ສະຫຼະອື ເພາະວ່າເນາະຈະຂຽນຫຍໍ້ເນາະ ເຊິ່ງເຍາະແຍງເລີຍລາວຊະ ເມື່ອແນ່ ເຊິ່ງນະບລັອກທີໜຶ່ງ ໂອຈະເມື່ອລະເລາະກະມຸ ໂຣມັນກະມຸ ທີສອງກໍຄືມຸລາວ ແລະ ທີສາມກໍຄືການແປລາວ ເມື່ອທີ່ອ່ານອຳເບືອນພາສາກະມຸໂຣມັນກໍແຍງພາສາກະມຸລາວ ເມື່ອທີ່ແຍງກະມຸລາວອຳເບືອນກໍແຍງແປລາວ ເຊິ່ງຫຼັກໆທີ່ໂອສອນເມື່ອລະເລາະກະມຸໂຣມັນນີ້ແຫຼະ ເພາະວ່າເອກະລັກຂອງເດອຳອານະ ເຍາະແຍງພຣອມຍໍລາວຊະ ເມື່ອແນ່ ຢ່າງເຊັ່ນ ຄຳສັບທີໜຶ່ງຄື ຊຶເອງ ສຳລັບລະຫວ່າງກາງຂອງຕົວ S ກັບຕົວ R ນີ້ ຕົວ W ກໍຄືສະຫຼະອຶນັ້ນແຫຼະ ຊຶເອງເນາະ ເຊິ່ງຊຶເອງແປວ່າຄິດຮອດ ຕົວຍໍ ຣຶມໂບ ຣຶມໂບ ລະຫວ່າງກາງຂອງຕົວ R ກັບຕົວ M ນີ້ ຕົວ W ເນາະ ແຕ່ວ່າ ກໍຄືໂອລາວຕົ້ນທຳອິດລາວຊະເນາະ ຕັດລຽນ ແຕ່ຄວາມໝາຍອ່ານວ່າສະຫຼະອຶ ສະຫຼະອື ດະລິງຫວ່າງກາງນີ້ ຣຶມໂບ ກໍຄືໜ້າຜາກ ຕົວຍໍ ສະກອກ ສະກອກ ກໍຄືກອດນັ້ນເອງ ຕົວຍໍ ຕຣແນມ ຕຣແນມ ກໍຄືສົງສານ ຕຣນໍ ຕຣນໍ ກໍຄືສະຫຼັກ ອວມເນີລາວຊະ ສະຫຼັບ ບາງຄົນກໍຈະເລົ່າຕຣນໍ ບາງຄົນກໍຈະອຳເລົ່າໂຕທີ່ເນາະ ຕໍ່ດຣັງ ຕໍ່ກີ ຕໍ່ນາຍ ຕໍ່ກລາງບໍຫັ້ນນະ ກໍເລີຍເອີ້ນຕຣນໍນະ ຕົວຍໍກໍຕຣລົກ ຕຣລົກອາດຈະເມື່ອຊີມ ຊີມເລີຍເຈເນາະ ນົກນີ້ແຫຼະ ແຕ່ວ່າຕຣລົກດະອັນຂີ້ນີ້ ຈະເມື່ອຊີມຊະນິດໜຶ່ງທີ່ເມື່ອໂຕສີຂຽວໆນະ ລໍກໍຈະເມື່ອ ຄູລກໍຈະເມື່ອສີຂຽວໆແດກ ເຊິ່ງພາສາກຸງໂອລາວຊະ ຕຣລົກ ແຕ່ວ່າອຳເນີລາວຊະ ພາສາເດບໍລາວເກີຍລາວນຳເມືອງໂອກອຳເນີ ກະນີ້ເອົາຕຣລົກ ເຊິ່ງນາຍາມ ຕຣອກ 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 ຢ່າງນີ້ເດ້ ປະມານກະນີ້ ຕົວຍໍ ກໍສະອອ ສະອອ ກໍຄືສັ່ງເນາະ ສັ່ງ ບາງຄົນກໍຈະເລົ່າຣຶງກາລ ບາງຊົນເຜົ່າ ບາງເມືອງ ບາງຊົນເຜົ່າທີ່ເລົ່າຣຶງກາລ ບາງຄົນກໍຈະເລົ່າສະອອ ຈັ່ງຊີ້ ແຕ່ວ່າຄວາມໝາຍວ່າສັ່ງເນາະ ຕົວຍໍ ຕຣແນ ຕຣແນ ກໍຄືກັບໄຟ ຕຣແນ ໂຕອີແຕ ມາລເພື່ອ ມາລເມີນີ້ນະ ປະມານນີ້ ຕົວຍໍກໍຊຶມມາຍເລີ ກໍຄືສະບາຍດີນະ ພາສາລາວສະບາຍດີເນາະ ຊຶມມາຍເລີ ສຳລັບກະມຸເດ ບາງຄົນຂຽນມາ ເອ ເປັນຫຍັງ ເມື່ອຄືອຳຂຽນວ່າສະບາຍເລີ ຈັ່ງຊີ້ນະ ຄືພາສາລາວ ແຕ່ວ່າເນື່ອງຈາກວ່າພາສາກະມຸໂຣມັນເນາະ ຂຽນໂຕ S M M ແລ້ວກໍ A Y L E ແລ້ວຂີດ ກໍເລີຍຄືຊຶມມາຍເລີ ໂອ້ຍ ແປເມືອພາສາລາວ ເມືອແປໜັງສືກະມຸລາວມື້ນັ້ນເນາະ. ຕົວຍໍ ຣເຍືອມ ຣເຍືອມ ກໍຄືຫົວໃຈ ກໍຄືຕົ້ນຕາເນ ໂອ ກໍເພິ່ນໄດ້ອະທິບາຍແລ້ວ ສຳລັບຕົວກີ້ ແລະ ຕົວຍໍສຸດທ້າຍກໍຄືຊຶງເມີ ຊຶງເມີ ກໍຄືຊື່ອີນີ້ ເມຊຶງເມີເມີ ບາຊຶງເມີເມີ ປະມານນີ້ເນາະ ກໍຄືຊຶງເມີຊະ ໂອເຄ ສຳລັບຕົວກີ້ນີ້ ເມີ ຄຳສັບທີ່ໃສ່ສະຫຼະອຶ ສະຫຼະອື ແຕ່ລະຫວ່າງກາງຂອງພະຍັນຊະນະ ແລະ ຕົວສະກົດ ແຕ່ວ່າເນື້ອເນາະ ຈະເອົາໃສ່ ແຕ່ວ່າເວລາທີ່ໄດ້ອ່ານນີ້ ສະຫຼະອຶ ສະຫຼະອື ແນ່ນອນເນາະ ໂອເຄ ສຳລັບມື້ທີ່ສົນໃຈຈະຮຽນລະເລາະກະມຸ ສາມາດຕິດຕໍ່ໂອເພິ່ນຕາມໜ້າຈໍກີ້ເລີຍເນາະ ຂໍຂອບພະຍາມທີ່ບໍ່ຕິດຕາມແຍງຄລິບວິດີໂອທີ່ຜ່ານກາທີ່ໂອເພິ່ນໄດ້ລົງ ເຊິ່ງໂອກໍອຳເພິ່ນທີ່ລົງຕະຫຼອດນະເນາະ ເນື່ອງຈາກວ່າໂອເອົາເວລາທີ່ຈະບອກ ຈະສອນ ແລ້ວກໍຈະເລົ່າລະເລາະກະມຸອັນຫຍັງ ແຕ່ວ່າກໍໃຊ້ເວລາແດກໆທີ່ຈະໄດ້ບອກອັນກ່ອນກະມຸອີກໜຶ່ງເນາະ ຂໍຂອບພະຍາມທີ່ບໍ່ຕິດຕາມຫຍັງ ດະລົງກົດໄລ ກົດແຊ ແລະກໍກົດຕິດຕາມດ້ວຍ ປຸບຍໍມືເມ ບາຍບາຍ.